າກວິຊາພາສາວັດທະນະທຳລາວ ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ ໄດ້ຈັດກິດຈະກຳສະແດງສິລະປະວັດທະນະທຳນານາຊາດຂອງນັກສຶກສາຄັ້ງທີ 3 ເຊິ່ງກິດຈະກຳດັ່ງກ່າວນີ້ເພື່ອເປັນການແລກປ່ຽນພາສາວັດທະນະທຳ ແລະ ຄວາມສາມັກຄີຮັກແພງເຊິ່ງກັນແລະກັນ. ໃນວັນທີ 24 ທັນວາ 2025 ນີ້, ພາກວິຊາພາສາ ແລະ ວັດທະນະທຳລາວ ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ ໄດ້ຈັດງານສະແດງສິລະປະວັດທະນະທຳສຶກສານານາຊາດຄັ້ງທີ 3 ໂດຍມີປະລິນຍາເອກ ນາງ ມາໄລຄຳ ໄຊຍະກອນ ຮອງຫົວໜ້າຄະນະວິຊາ ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ, ມີແຂກຖືກເຊີນ, ພະນັກງານ, ຄູອາຈານ ແລະ ນັກສຶກສາເຂົ້າຮ່ວມ. ຮອງສາດສະດາຈານ ສົມໄພ ວິໄລສັກ ຮອງຫົວໜ້າພາກວິຊາພາສາ ແລະ ວັດທະນະທຳລາວ ໄດ້ລາຍງານໃຫ້ຮູ້ວ່າ ການຈັດງານໃນຄັ້ງນີ້ແມ່ນເພື່ອສົ່ງເສີມໃຫ້ນັກສຶກສາລາວ ແລະ ນັກສຶກສາພາສາຕ່າງປະເທດ ມີໂອກາດໄດ້ພົບປະແລກປ່ຽນດ້ານວັດທະນະທຳ, ໂດຍສະເພາະແມ່ນຜ່ານບົດຟ້ອນ, ຮ້ອງເພງ, ສິລະປະການປ້ອງກັນຕົວ ທີ່ເປັນເອກະລັກສະເພາະຂອງແຕ່ລະປະເທດ. ເຊິ່ງປີນີ້ ກິດຈະກຳຈັດຂຶ້ນພາຍໃຕ້ຄຳຂວັນທີ່ວ່າ ສາມັກຄີ, ໄມຕີຈິດ, ມິດຕະພາບ, ຮ່ວມກາຍ, ຮ່ວມໃຈ, ຈາກຫຼາຍກາຍເປັນໜຶ່ງ ຄືພະລັງນຳໄປສູ່ຄວາມສຳເລັດຂອງພວກເຮົາ. ທຳມະບານຂອງມານແລ້ວ. ຈຸດປະສົງຂອງການຈັດງານສະແດງສິລະປະວັດທະນະທຳຂອງນັກສຶກສານານາຊາດ ປະຈຳຄອບຄົວໃຫຍ່ພາກວິຊາພາສາວັດທະນະທຳລາວ ໃນມື້ນີ້ກະຕົ້ນຕໍກະແມ່ນຖືວ່າ ພວກເຮົາໄດ້ ຄະນະນຳພາກວິຊາໄດ້ກຳນົດເອົາກິດຈະກຳຂອງນັກສຶກສານີ້ ເປັນກິດຈະກຳປະຈຳ ເປັນເອກະລັກປະຈຳພາກວິຊາພາສາວັດທະນະທຳລາວ ແລະ ການຈັດກິດຈະກຳໃນມື້ນີ້ກໍມີສາມຈຸດປະສົງຕົ້ນຕໍເນາະ. ປະການທີໜຶ່ງ ກໍເພື່ອເປັນການປະຕິບັດແຜນກິດຈະກຳການເຄື່ອນໄຫວນອກຫຼັກສູດຂອງພາກວິຊາປະຈຳປີ 2025 ໃຫ້ສຳເລັດຜົນຕາມລະດັບຄາດໝາຍ ແລະ ເປັນກິດຈະກຳສຸດທ້າຍຂອງປີ 2025 ແລະ ອັນທີສອງ ກໍເພື່ອເປັນການສົ່ງເສີມໃຫ້ນັກສຶກສາລາວ ແລະ ຕ່າງປະເທດ ໄດ້ມີໂອກາດສະແດງອອກຢູ່ໃນບົນເວທີ ໂດຍຜ່ານພາສາວັດທະນະທຳ ແລະ ສຽງດົນຕີໃນປະຈຳຊາດຂອງຕົວເອງ. ອັນທີສາມ ກໍເພື່ອໃຫ້ນັກສຶກສາລາວ ແລະ ຕ່າງປະເທດ ໄດ້ມີໂອກາດມາພົບກັນ ເພື່ອແລກປ່ຽນວັດທະນະທຳນຳກັນເນາະ ໃຫ້ສ້າງຄວາມເຂົ້າອົກເຂົ້າໃຈນຳກັນ. ກໍຄືວັດທະນະທຳມັນກໍຄືແມ່ນເລື່ອງທີ່ໄຮ້ພົມແດນ, ເຖິງວ່າຈະມີຫຼາຍເຊື້ອຊາດ, ຫຼາຍພາສາ, ສາສະໜາອັນໃດກໍຕາມ, ຖືວ່າພວກເຮົາຢູ່ຮ່ວມກັນໄດ້. ເມື່ອເຮົາຟັງເພງແລ້ວ ເຮົາກໍໄດ້ຮັບຄວາມຮູ້ສຶກທີ່ດີເນາະ ເຊິ່ງກັນແລະກັນ. ງານຄັ້ງນີ້ມີນັກສຶກສາຕ່າງປະເທດ ເປັນຕົ້ນ ນັກສຶກສາຈາກສາທາລະນະລັດປະຊາຊົນຈີນ, ສາທາລະນະລັດສັງຄົມນິຍົມຫວຽດນາມ, ກຳປູເຈຍ, ມຽນມາ ແລະ ນັກສຶກສາລາວ ທີ່ສຶກສາຢູ່ພາກວິຊາພາສາ ແລະ ວັດທະນະທຳລາວ ນຳເອົາລາຍການສິລະປະທີ່ເປັນເອກະລັກຂອງແຕ່ລະປະເທດມາສະແດງ, ມີ 20 ລາຍການ. ມື້ນີ້ເຮັດກິດຈະກຳກ່ຽວກັບວັດທະນະທຳຂອງຫວຽດນາມ ແລະ ມື້ນີ້ນ້ອງຮູ້ສຶກວ່າມ່ວນ ເພາະວ່ານ້ອງໄດ້ຮູ້ວັດທະນະທຳຂອງປະເທດຕ່າງໆ ໝູ່ເພື່ອນປະເທດກຳປູເຈຍ, ມຽນມາ, ລາວ ແລະ ໄດ້ແນະນຳວັດທະນະທຳຂອງຫວຽດນາມໃຫ້ໝູ່ເພື່ອນຕ່າງປະເທດຕ່າງໆ. ນ້ອງຢາກໃຫ້ມີກິດຈະກຳແບບນີ້ທຸກໆປີເລີຍ, ທຸກໆປີຕະຫຼອດໄປ. ງານດັ່ງກ່າວເປັນກິດຈະກຳແລກປ່ຽນ ແລະ ເຜີຍແຜ່ວັດທະນະທຳອັນດີງາມຂອງແຕ່ລະປະເທດ ຂອງນັກສຶກສາຕ່າງປະເທດ ທີ່ສາມາດສ້າງສັນຄວາມຮູ້, ຄວາມເຂົ້າໃຈເຊິ່ງກັນແລະກັນ, ມີຄວາມຮັກ ແລະ ສາມັກຄີ, ບໍ່ຈຳແນກເຊື້ອຊາດ, ສາສະໜາ, ເປັນກິດຈະກຳນອກຫຼັກສູດຂອງພາກວິຊາ, ເຊິ່ງຊຸກຍູ້ສົ່ງເສີມຂະບວນການຮຽນການສອນຂອງນັກສຶກສາ ແລະ ຄູອາຈານໃຫ້ເປັນຮູບປະທຳ, ສ້າງໂອກາດໃຫ້ນັກສຶກສາໄດ້ມີຄວາມກ້າສະແດງອອກ.